ຊິຮ້ອງຈັ່ງຊັ້ນ ພີ່ນ້ອງ. ຊື້ແບ້ ໄປເລາະຊື້ແບ້ທົ່ວປະເທດພີ່ນ້ອງເອີຍ. ຫາກະມາ ໃຫ້ແມ່ເຖົ້າພາໄປ ບໍ່ໄດ້ຖ່າຍເບິ່ງຊະພີ່ນ້ອງ ຕອນມັນກະຖືກມັນ ເຮົາຟ້າວແດ່ຫັ້ນນະ. ເລາະໄປຖາມຊື້ຫຼາຍບ່ອນເນາະ ຊິຊື້ໄປໃຫ້ອ້າຍຢູ່ນອກພຸ້ນແຫຼະ. ໄປເບິ່ງຢູ່ແຖວຫຼັກ 7 ເນາະ ແຖວແມ່ໄກ່ຢູ່ ໄປຖາມຢູ່ນະ ປ້າ ພີ່ນ້ອງ ລາຄາແບ້ຢູ່ໃນເມືອງ ເກືອບ 4 ລ້ານ ສູງສຸດ ຄັນຢູ່ບ້ານນອກເຮົາສູງສຸດກັບລ້ານແປດ ຖືວ່າໃຫຍ່ ໃຫຍ່ແຮງແຫຼະ ລ້ານແປດ ໃຫຍ່ແບບເຕັມຊານເລີຍແຫຼະ. ແລ້ວໄປຖາມໃນຫັ້ນວ່າໂຕຊ່ຳກາງນີ້ແຫຼະ ປານນັ້ນ 2 ລ້ານ 2 ລ້ານແປດ ເກົ້າ 2 ລ້ານເກົ້າ 2 8 5 2 9 2 7 ຫຼຸດ ກໍຊິຢູ່ປະມານນັ້ນແຫຼະພີ່ນ້ອງ. ບໍ່ໃຫຍ່ເດ້ ໃຫຍ່ສຸດມັນ 3 ລ້ານເທົ່າໃດເກາະ? 3 ລ້ານແປດ. ນີ້ກໍໄດ້ແບ້ມາຮຽບຮ້ອຍແລ້ວ ຊິເອົາອອກໄປພຸ້ນແຫຼະພີ່ນ້ອງ ຊິເອົາໄປອັນນາໃນນາຂາມພຸ້ນແຫຼະ ໄປຊະນະສົມບູນເນາະ. ຊິເອົາໄປໃຫ້ອ້າຍດອນ ເຫັນອ້າຍດອນລາວມັກລ້ຽງແບ້ ເລີຍຊິເອົາໄປໃຫ້ອ້າຍດອນ. ກະຂອບຄຸນເນາະ ຂອບຄຸນຂອບໃຈພີ່ນ້ອງ FC ຫຼືວ່າພີ່ໆ ອ້າຍໆ ນ້ອງໆ ທີ່ໃຫ້ຄຳອວຍພອນ ໃຫ້ຫຍັງເກີດ ໃຫ້ພອນໃນວັນຄ້າຍວັນເກີດຂອງຄຳແສງພີ່ນ້ອງ. ອວຍພອນ ກະເປັນມື້ນີ້ເອງພີ່ນ້ອງ ເປັນວັນທີ 5 ເດືອນ 6 ກະຄືມື້ນີ້ເອງພີ່ນ້ອງ ຄົບຮອບ 28 ປີ 28 ປີເນາະ. 28 ປີເວີຍນີ້ນະ. ຂ້ອຍຄິດວ່າ 38 ປີ. ໂອ້ ເບິ່ງໜ້າຂ້ອຍຕິ ສາທຸ ໜ້າຮ້າຍກວ່າ 19. ອ້າໂອ້ຍ 19 ສາມເທື່ອ. ເອົາກະແຈລົດ ໂອ້ ອັນນັ້ນບໍ່ ໂອ້ ຫາກ່ອນບໍ່. ເຮົາບໍ່ມີລົດຊິໃສ່ໄປເນາະ ມັນກະຊິຖືຍາກ ເພາະວ່າເຮົາກະຊິອອກໄປພຸ້ນເດ້ ອອກໄປນາອ້າຍດອນ ນາບ່າວນ້ອຍພຸ້ນແຫຼະພີ່ນ້ອງ. ມື້ນີ້ຊິພາກັນອອກໄປພຸ້ນແຫຼະ ແຕ່ວ່າເຮົາຊິອອກໄປກັບນ້ອງລັດ ເຄື່ອງເຮົາກະຫຼາຍຢູ່ແລ້ວພີ່ນ້ອງ ກະເລີຍບໍ່ມີບ່ອນຊິໃສ່ເນາະ ເຮົາຕ້ອງຖືແບ້ອອກໄປນຳ. ຖ້າມີລົດໃຫຍ່ ໃສ່ຖາດ ໃສ່ລົດໃຫຍ່ໄດ້ເນາະ. ດຽວຄຳແສງຊິໂທໃຫ້ນ້ອງຊາຍມາຮັບເອົາພີ່ນ້ອງ ມາຖື ມາເອົາແບ້ນີ້ແຫຼະ ມາຖືເອົາແບ້ເນາະ ໃຫ້ມັນມາຈັກສອງຄົນ ໃຫ້ມັນມາຖືເອົາພີ່ນ້ອງ. ເຮົາກໍຊິໄດ້ເອົາເຄື່ອງຂອງເຮົາອອກໄປອີກ ເພາະວ່າອອກໄປມື້ນີ້ບໍ່ຮູ້ວ່າມື້ໃດຊິເຂົ້າມາ ບາງເທື່ອກໍມື້ອື່ນ ບາງເທື່ອກໍມື້ຮືພຸ້ນແຫຼະ ມື້ສອງມື້ພີ່ນ້ອງ. ໄປພົບພໍ້ກັນຢູ່ພຸ້ນແຫຼະພີ່ນ້ອງ ຢູ່ໜ້າອັນ ບ້ານສວນ ບ້ານສວນນ້ອງນ້ອຍ ເຫັນເພິ່ນເອີ້ນວ່າບ້ານສວນ ບ້ານສວນກໍເອີ້ນນຳເພິ່ນ ເພິ່ນວ່າເພິ່ນຊິເຮັດບ້ານສວນເນາະ. ໂອ້ ອັນນີ້ໝູ່ຈູດອັນນີ້ນີ້ນະ ໂລ່ງພີ່ນ້ອງ ຫ້ອງເຮົາຖືວ່າ ໂອ້ ບໍ່ເຄີຍເຫັນໂລ່ງປານນີ້ຈັກເທື່ອແທ້ໆ. ເຂົ້າມາຢູ່ຈັກປີແລ້ວເຈົ້າວ່າ? ເຮົາມາຢູ່ນີ້ກໍ 2 ປີປາຍແລ້ວບໍ່? ແມ່ນ 2 ປີກໍ ກໍພັດທະນາວ່າຊັ້ນຊະ ບ້ານເມືອງກໍເພາະວ່າເລີ່ມພັດທະນາໄວແຫຼະ ເຂົາກໍຊິ ອັນນີ້ເຂົາກໍຊິມາເລີ່ມມາຖົມມາດຸດມາອັນນີ້ແຫຼະ ມາມ້ຽນ ເຂົາກໍຊິເຮັດທຸລະກິດຂອງເຂົາແຫຼະພີ່ນ້ອງ ຊິສ້າງບ້ານພັກ ບ້ານໂຮງແຮມ ບ້ານອີ່ຫຍັງກໍເນາະ. ແຕ່ວ່າຄັນຖົມດີໆນີ້ ໂອ້ ຄັນຂາຍນີ້ຊັ້ນຈະເອົາເງິນພີ່ນ້ອງເອີຍ. ດິນຢູ່ໃນເມືອງ ຄັກປານຫຍັງເດ້ນີ້. ຄັນມີເງິນຊື້ແລ້ວກໍເຮັດບ້ານພັກ ຫຼືວ່າເຮັດຫ້ອງແຖວເນາະພີ່ນ້ອງ ເຮັດອ້ອມໂລດນີ້ ເຮັດປະມານ 20 ຫ້ອງ ເປັນແບບຄອນໂດຄືຝັ່ງໄທນີ້ເດ້ 20 ຫ້ອງ ຫຼືວ່າເຮັດ 35 ຫ້ອງກໍພໍນະ ເອົາໄວ້ແບບເດີ່ນນຳ ປູກຕົ້ນໄມ້ນຳ ເຮັດເປັນຄອນໂດ. ໂອ້ ຄັກເປັນຄັກເລີຍແຫຼະ. ໄປພີ່ນ້ອງ ດຽວຊິພາກັນເດີນທາງອັນນັ້ນມາພຸ້ນແຫຼະ. ດຽວຖ້າອັນນ້ອງຊາຍກ່ອນເນາະ ຊິໂທບອກອັນນ້ອງເພິ່ນໃຫ້ເຂົ້າມາ. ໂຕໃຫຍ່ເດ້ພີ່ນ້ອງ ບໍ່ທັນໄດ້ໃຫ້ເບິ່ງ. ຕຸ້ຍເດ້. ປັນແບ້ ເປັນແບ້ເຖິກເນາະ ແບ້ເຖິກ ແບ້ໃຫຍ່ ຫຳຍັກໃຫຍ່ມັນ. ໄປຊື້ເອົາຢູ່ອັນນັ້ນພີ່ນ້ອງ ຢູ່ຫຼັງມະຫາໄຊເນາະ ຫຼັກຫຍັງ ຫຼັກ 3 ບໍ່ ຫຼື ອັນນີ້ຖືວ່າບໍ່ທັນໄດ້ໃຫຍ່ສຸດພີ່ນ້ອງ ປະມານເກືອບໆສຸດພຸ້ນແຫຼະ. ສຸດໆ ມັນໄດ້ວ່າແລ້ວ ອັນນີ້ຊິຢູ່ປະມານ 80 ປາຍເປີເຊັນ 80 ປາຍເປີເຊັນເນາະ ຄວາມໃຫຍ່ຫັ້ນນະ ບໍ່ເຖິງ 100 ເນາະ ຍັງອີກປະມານ 10 ປາຍເປີເຊັນ ຈັ່ງຊິເຕັມ 100 ເຕັມຄວາມໃຫຍ່ມັນ. ເຮົາຊື້ຢູ່ ເຂົາຮ້ອງອັນ 2 ລ້ານ 2 ເນາະ ແຕ່ເຮົາ ເຖິງຄົວ ເຮົາຕໍ່ໄດ້ແຄ່ຄົວອີ່ຫຍັງອີກ ເຈົ້າກໍວ່າ ເຮົາກໍຕໍ່ໄດ້ 2 ລ້ານເອັດເນາະພີ່ນ້ອງ ວ່າຂໍເຂົາ 2 ລ້ານຖ້ວນກໍບໍ່ໄດ້ ກໍເລີຍຈົບກັນຢູ່ທີ່ 2 ລ້ານເອັດ 2 ລ້ານ 1 ແສນ ກໍຊິປະມານ 100 ຫຼຽນພີ່ນ້ອງ ກັບ ຖ້າເປັນເງິນບາດກໍຊິຢູ່ປະມານ 3200 3000 ປາຍເນາະ ປະມານ 3000 ກວ່າບາດພີ່ນ້ອງ. ນີ້ຄືແບ້ເຖິກ ແບ້ເຖິກໃຫຍ່ເລີຍແຫຼະພີ່ນ້ອງ ມັນອ້ວນ ມັນອ້ວນ ມັນໃຫຍ່ ມັນໂອເຄຢູ່ນະ. ດຽວຖ້ານ້ອງເປາະກ່ອນພີ່ນ້ອງ ດຽວໂທຫານ້ອງເປາະ ໃຫ້ນ້ອງເປາະເພິ່ນແລ່ນເຂົ້າມາ ປະມານ 30 ປາຍກິໂລພີ່ນ້ອງ ຈາກນີ້ຫານາໄອ້ດອນ 30 ເກືອບ 40 ພຸ້ນແຫຼະເນາະ. ກະບໍ່ດົນດອກ ປະມານເຄິ່ງຊົ່ວໂມງເນາະ ຈັກໜ້ອຍນ້ອງຊາຍເພິ່ນກໍມາຮອດ. ດຽວເຮົາຕຽມເຄື່ອງຕຽມຂອງກ່ອນ ເກັບເຄື່ອງເກັບຂອງ ຕຽມອອກໄປພ້ອມກັນເລີຍເນາະ ໄປ. ກິນກ່ອນຈັ່ງຊິໄດ້ເດີນທາງເນາະ. ນ້ອງເປາະຍັງມາບໍ່ທັນໄດ້ຮອດຢູ່ ເຂົ້າມາແລ້ວ ຈັກໜ້ອຍໜ້າຈະຮອດ ປະມານ 10 ນາທີ. ໃຫ້ນ້ອງຊາຍເພິ່ນມາຖືເອົາແບ້ ໂທບອກໄອ້ດອນແຫຼະ ຍາຍ ໂອ້ ຄັກໆໆ ພຸ້ນນະ ໃຫ້ເພິ່ນຫາຢູ່ພຸ້ນນະບໍ່ໄດ້ ເອົາມາໂລດ ພຸ້ນນະ ເອົາມາໂລດ ມາຫາເອົາຢູ່ພີ້ເຄື່ອງຂອງ. ທຸກຄົນໜ້າຈະພັກທ່ຽງພໍດີ ເພາະວ່າສ່ຳແສງໂທໄປ ພາກັນພັກທ່ຽງເນາະ. ເພື່ອນເນາະ. ມື້ນີ້ຈັກເທພື້ນຈັກມັນ ສາມໜ້າຈະແລ້ວມັ້ງ ແລ້ວແຕ່ມື້ວານລະມັ້ງ. ເປັນຫຍັງເປັນໄຫ້ ຮະ? ແສບຕາ ບໍ່ເຫັນ ໄປຫາເຂົາອີກ. ຊື້ນ້ຳປາມາໄວ້ ຂອງລວກອັນໂພດ ບໍ່ໄດ້ນ້ຳມາ. ແຊ່ນ້ຳຮ້ອນມາເລີຍ ມັນກະ ເລະ ລວກສຸກໂພດ ບອກໄປລວກບໍ່ສຸກ. ນັ່ງຈອບແບບ ຄືຊິມາລັກຂອງຢູ່. ຈະຫໍ່ເຂົາຊິແຈ້ງຈັບ ມານັ່ງກະຂອດແຂງ. ຫອມໆເລີຍ. ໂອ້ຍ ມາແລ້ວ ມາແລ້ວ ໂທມາອີກ ເປັນຊົ່ວໂມງ ຢູ່ໜອງດູ ພຸ້ນເນາະ ໂທມາມື້ນີ້ວ່າກຳລັງອອກ. ປານນັ້ນແປງ ນັ້ນເອົາທາງມາໃສ່ ມາ ດອກມາແບ. ຝົນບໍ່ຕົກເນາະພີ່ເນາະ. ຕົກຊະບໍ່? ຢູ່ບ້ານຊອດມານີ້ຕົກເລີຍ ແຕ່ບ້ານຂ້ອຍຫາບ້ານຊອດແຫ້ງຢູ່ ຫາເກືອບຮອດສະພາບ. ແຕ່ວ່າຊິຫຍັງ ຫວຍຫາຍັງ ຖ່າຍເບິ່ງຕົວໃດເຈົ້າວ່າ ຕົວໃດເຈົ້າວ່າ ຈັກໂລ? ງານສະໝັກອີ່ຫຍັງມັນກໍຈັກ ຕັກຈັກໂລ ບໍ່ ເກືອບ 30 ພຸ້ນນະ ເຍາະເບິ່ງ. 20 ປາຍ 20 ນີ້ແຫຼະ. ເທົ່າໃດ? ລ້ານປາຍ ເອົາເບິ່ງ ເທົ່າໃດເບິ່ງ ເອົາມັນຊິໄກກັນບໍ່? ວ່າ ຮອດ ເພາະວ່າ 20 ໂລຫວາ? ບໍ່ຮອດນະ 20 ໂລ ບໍ່ຮອດຫວາ? ຮອດແລ້ວ ບອກພີ່ໆວ່າ ຢູ່ແຖວບ້ານເຮົາຫັ້ນ ໝູຂາຍຊ່ຳນີ້ປະມານລ້ານສີ່ເນາະ. ສອງສອງ ມາຈະທ້າຍ ສອງສອງບໍ່ ສອງສອງບໍ່. ເອີ ໂອ້ຍ ມັນແພງເລີຍ. ຄືຖາມຢູ່ ດາເກັດແຮງອັນນັ້ນ 380 ພຸ້ນ. ທີ່ວ່າມັນຊ່ຳນີ້ປະມານມີແສງຫຼາຍເນາະ ລ້ານສີ່ ລ້ານຫ້າ. ຊ່ຳນີ້ ລ້ານສີ່ ລ້ານຫ້າ ຊ່ຳປະມານເຄິ່ງ ແຕ່ມັນບໍ່ມີຊື້ແຖວບ້ານເຮົາ. ໃຫ້ອີດອນຖາມຕັ້ງແຕ່ວັນທີເທົ່າໃດວະ? ແຕ່ເດືອນກ່ອນພຸ້ນ. ມາເຢັບເອົາຂາຍບໍ່ບິດ ຂາຍແລ້ວເຮົາຍັງຖາມ. ເອີ ມາເຢັບຖາມໃຫ້. ບໍ່ບອກຫຼາຍຄື ແຖວນອກເຮົາຫັ້ນຊ່ຳລ້ານຫົກ ລ້ານເຈັດນີ້ກະເບິດ ໂຕໃຫຍ່ ເນາະ ເບິດອັນນັ້ນຊານມັນເນາະ ຊ່ຳລ້ານຫົກ ລ້ານເຈັດເນາະ ແຖວນອກເຮົາຫັ້ນນະ ເພາະວ່າ ເອີ ໄວ້ໃນທາງບ້ານ ເຈົ້າວ່າມັນແປະອະໄລແບບນີ້ນະ ແລ້ວບໍ່ຫາແຕ່ເຫິງ ໃຫ້ລອນຫາແຕ່ເຫິງ ແຕ່ເດືອນກ່ອນພຸ້ນບອກລາວຫາ ແຕ່ວັນທີ 20 20 ເທົ່າໃດ 20 ປະມານ 26 27 ນີ້ແຫຼະບອກລາວນະ ຄືວ່າແລ້ວບໍ່ຄ່ອຍມີເວລານີ້. ໄດ້ໄປຖາມໃສ ເຈົ້າບອກ ຖາມຢູ່ຈໍ ໃຫ້ເພິ່ນໄປ ຖາມ ຖາມຈໍ ເຮົາຂາຍມັນບິດກັນ ມັນຍັງຖາມ ຂາຍດອນວ່າຊິໄດ້ ລາວວ່າ ເອີ ໄດ້ຢູ່ດອກ ຂ້າມໄປ ເອີ ຂ້າມໄປ ໂອນມັນໂລດເດີ ຊິຂ້າມໄປຂົວແຊ່ຫຍັງແຫຼະ ຂ້າມໄປອັນເຂື່ອນ ເຊລະວຳ ເອີ ເຊລະວຳ ລາວຊິຂ້າມໄປເອົາຂ້າງໜ້ານີ້. ເຈົ້າຍັງບໍ່ທັນເຊົາສູບຢູ່. ຮະ? ເຈົ້າຍັງບໍ່ທັນເຊົາສູບຢູ່ ໂອ້ຍ ຄືວ່ານຳ ທີ່ກະຕາ ເອີ ວ່ານີ້ກໍເປັນຜູ້ເປັນຄົນໄວ້ຊື່ຢູ່ ໃຫ້ມັນຢູ່ແລ້ວ ເຂົາເຈົ້າວ່າທັນເຊົາສູບເລີຍ ເອົານຳໝໍນີ້ ໝໍນີ້ຖື ໃຫ້ແລ້ວ ເຂົາໃຫ້ຄືວ່ານຳໃດ ໃຫ້ຍັງບໍ່ຊ່ວງຢູ່ ກໍເບິ່ງເອົາໃຫ້ອີກ ໄປດິ ຊິໄປໝົດ ນີ້ແຫຼະ ເກັບເຄື່ອງແລ້ວເດ້ ໄປ ໄດ້ເອົາເຄື່ອງຈາກຫັ້ນໃສ່ນຳກັນ ກະເປົາ ກະເປົາຕຽມອອກມາ ອອກພ້ອມກັນ ໄລ່ຫຼັງກັນເມືອແລ້ວນີ້ ໄດ້ຊິເມືອນ້ອງໂຫຼ. ໄອ້ດອນໂທມາບາງຢ່າງກະເອົາໄດ້ນີ້ ນ້ຳຮ້ອນແຕ່ລະດົນລະໄຜເບິດຈຸສອງສາມເທື່ອຈຸພຸ້ນນະ ລູກອອບາບເພິ່ນຖ່າຍມາ ວ່າທີ່ພື້ນແຮງບໍ່ມີ ໃຜລູກອອບາບອັນໂທມາຫັ້ນ ຂ້ອຍບໍ່ໄດ້ບອກດອກວ່າບັກເປາະເຂົ້າມາແລ້ວ ມັນຕົວະຂ້ອຍ ບໍ່ໄດ້ເວົ້າດອກ. ເຂົ້າມາຂ້ອຍຕົກໃຈເວີຍ ຂ້ອຍຈະຍ້າຍຫ້ອງໃໝ່ບໍ່ ໄປເຫັນເຈົ້າຖາມວ່າອັນນີ້ ຈັກບໍ່ໄດ້ບ່ອນຢູ່ ເຂົາອັນນັ້ນຫຼອກ ໄປເບິ່ງຫ້ອງໃໝ່ຢູ່ອັນນີ້ ໄດ້ບໍ່? ໄດ້ ເດືອນ ເດືອນໜ້າ ເດືອນ 800,000 ເດືອນລະລ້ານ ແລະ ລວມນ້ຳໄຟ ເດືອນໜ້າ ເດືອນໜ້າ ຍ້າຍນີ້ແຫຼະ ແລ້ວງານຜູກແຂນນີ້ ວັນເກີດນີ້ກະຊິໄປເກັບເຄື່ອງໄວ້ຢູ່ປະພຸ້ນ ແລ້ວກະຊິເມືອ ຍ້າຍເຄື່ອງໄວ້ ຢູ່ຫຼັງເພິ່ນຊິໝໍ ບໍ່ໄດ້ຊິ ເອີ ເຈົ້າເຄີຍໄປແລ້ວບໍ່? ເອົາຊິ ໄປປີໃໝ່ນີ້ເດ້ ຫ້ອງມັນໃດ ຫ້ອງຢາກອັບແດ່ແຫຼະ ມັນເປັນແບບ ບໍ່ຖອດຕົວນີ້ເນາະ ອັນນີ້ມັນເຂົາເອົາອອກ ອັນນີ້ນີ້ຖືວ່າໂລ່ງເນາະ ເອີ ເຂົາກໍວ່າເປັນຕາຢູ່ຂຶ້ນ ເປັນຕາຢູ່ ໂຄດເປັນຕາຢູ່ເລີຍນີ້ ເຂົາເອົາອອກອັນນີ້ ອັນນີ້ເຂົາວ່າແຕ່ນີ້ເປັນຫູຕາ ໄດ້ຍິນເຮົາແນມໄປມັນບໍ່ແຈ້ງໃນຫູຕາ ພໍບ່ອນນີ້ໂລ່ງແລ້ວກໍຊິຍ້າຍໄປຢູ່ບ່ອນອັບຄືເກົ່າອີກ ບ່ອນຫັ້ນກໍອັບ ບ່ອນບັກຊີຢູ່ ບ່ອນດຽວນັ້ນແຕ່ວ່າ ເອີ ຫ້ອງດຽວອັນນີ້ ເພິ່ນຫ້ອງເບີ 2 ຂ້ອຍຫ້ອງເບີ 5 ລຽນກັນ ແລ້ວກໍຢູ່ຫ້ອງສຸດ. ໄປພີ່ນ້ອງ ດຽວເກັບເຄື່ອງເກັບຂອງ ຕຽມເອົາເຄື່ອງເອົາຂອງກັບພີ່ນ້ອງ ອອກໄປເນາະ. ດຽວນ້ອງຊາຍເພິ່ນກໍມາແຫຼະ ພໍດີແຫຼະ ຂີ່ເຮືອຫຼັງກັນອອກໄປເລີຍ. ອີກປະມານເກືອບໆຊົ່ວໂມງພຸ້ນຕິ ອອກໄປເນາະ ເພິ່ນຊິຮອດເນາະ. ຄືວ່າລາວອອກວິດເມືອງ ເຮົາກໍ ໃຊ້ລົດຈະຄືບໍ່ມາ ບິດເອົາ ລົດບໍ່? ໂອ້ ໃຜຊິເອົາມາຂີ່ ເຂົາປະໄວ້ກ່ອນ ເຂົາຊິເຮັດທົວລິງເດ້. ໂອ້ ໄປບໍ່? ບໍ່ຂີ່ວ່ານຳບ້ານໃນເມືອງນີ້ ບໍ່ໄດ້ ບໍ່ໄປນຳບໍ່? ເອີ ຖ້າມີອັນໃດມີຜູ້ສາວໃຫ້ໄປເນາະ.